ໄດ້ມີກອງປະຊຸມເວທີປາໄສການພັດທະນາສີຂຽວ ແລະ ຍືນຍົງຂອງອົງການຮ່ວມມືຊຽງໄຮ້ ເຊິ່ງຈັດຂຶ້ນໃນລະຫວ່າງວັນທີ 28 ເຖິງວັນທີ 30 ເມສາທີ່ຜ່ານມາ, ເປັນເວທີເພື່ອການແລກປ່ຽນລະຫວ່າງເຈົ້າໜ້າທີ່ ແລະ ວິຊາການ ເພື່ອເປັນການແກ້ໄຂບັນຫາສິ່ງແວດລ້ອມ. ລາຍລະອຽດຕິດຕາມໄດ້ທີມຂ່າວເຮົາມີລາຍງານ. ພິທີເປີດກອງປະຊຸມເວທີປາໄສການພັດທະນາສີຂຽວ ແລະ ຍືນຍົງຂອງອົງການຮ່ວມມືຊຽງໄຮ້ ໄດ້ຈັດຂຶ້ນໃນຕອນເຊົ້າວັນທີ 29 ເມສາ 2026 ຢູ່ນະຄອນໜິງໂປ ແຂວງເຈີຈຽງ ປະເທດຈີນ, ໂດຍມີເຈົ້າໜ້າທີ່ຈາກບັນດາປະເທດສະມາຊິກຂອງອົງການຮ່ວມມືຊຽງໄຮ້, ເຈົ້າໜ້າທີ່ດ້ານສິ່ງແວດລ້ອມ, ນັກການທູດ, ຕົວແທນຈາກອົງການຈັດຕັ້ງສາກົນ, ຜູ້ນຳດ້ານທຸລະກິດ, ນັກວິຊາການ ແລະ ສື່ມວນຊົນຫຼາຍກວ່າ 300 ຄົນເຂົ້າຮ່ວມ. ໃນຖານະເປັນເວທີຂອງການແລກປ່ຽນຄົນກັບຄົນຂອງບັນດາປະເທດສະມາຊິກອົງການຮ່ວມມືຊຽງໄຮ້ ເປັນຄັ້ງທຳອິດຂອງປີນີ້, ຄາດວ່າຈະມີບົດບາດອັນສຳຄັນທີ່ສົ່ງເສີມໃນການຮ່ວມມືທາງດ້ານການພັດທະນາສີຂຽວ ແລະ ເລັ່ງການຫັນປ່ຽນກາກບອນຕ່ຳໃນທົ່ວພາກພື້ນ. ອີງຕາມຫົວຂໍ້ການຊຸກຍູ້ຂໍ້ລິເລີ່ມການປົກຄອງທົ່ວໂລກ ແລະ ສົ່ງເສີມສີຂຽວ ແລະ ການພັດທະນາແບບຍືນຍົງຂອງອົງການຮ່ວມມືຊຽງໄຮ້, ເວທີປາໄສຄັ້ງນີ້ແມ່ນຈັດຮ່ວມກັນໂດຍຄະນະກຳມະການບ້ານໃກ້ເຮືອນຄຽງທີ່ດີ, ມິດຕະພາບ ແລະ ການຮ່ວມມືຂອງອົງການຮ່ວມມືຊຽງໄຮ້, ກະຊວງນິເວດວິທະຍາ ແລະ ສິ່ງແວດລ້ອມຂອງຈີນ ແລະ ອົງການປົກຄອງແຂວງເຈີຈຽງ ເພື່ອຊຸກຍູ້ການຮ່ວມມືສີຂຽວເພື່ອຄວາມຍືນຍົງຂອງທົ່ວໂລກ, ການປົກຄອງຄວາມຫຼາກຫຼາຍທາງຊີວະນານາພັນ ຜ່ານການຄຸ້ມຄອງແບບລວມສູນ ແລະ ການນຳໃຊ້ນະວັດຕະກຳເຕັກໂນໂລຊີສຳລັບການຫັນປ່ຽນສີຂຽວ. ໃນໄລຍະດຳເນີນກອງປະຊຸມໃນເວລາ 3 ວັນ, ຜູ້ເຂົ້າຮ່ວມໄດ້ມີການສົນທະນາຫຼາຍຫົວຂໍ້ທີ່ກວມຂົງເຂດຕ່າງໆ ເຊັ່ນ ການຄຸ້ມຄອງສະພາບອາກາດ, ການຫຼຸດຜ່ອນການປ່ອຍອາຍພິດຈາກອຸດສາຫະກຳ, ນະໂຍບາຍດ້ານນິເວດວິທະຍາ ແລະ ການຫັນປ່ຽນພະລັງງານທີ່ຂັບເຄື່ອນໂດຍເຕັກໂນໂລຊີສີຂຽວ. ທ່ານນາງ ເຊິນ ຢວຍເຢວ ປະທານຄະນະກຳມະການບ້ານໃກ້ເຮືອນຄຽງທີ່ດີ, ມິດຕະພາບ ແລະ ການຮ່ວມມືຂອງອົງການການຮ່ວມມືຊຽງໄຮ້ ໄດ້ອ່ານສານອວຍພອນຈາກພະນະທ່ານ ສີຈິ້ນຜິງ ປະທານປະເທດແຫ່ງສາທາລະນະລັດປະຊາຊົນຈີນ ໃນໂອກາດເປີດເວທີປາໄສໃນການພັດທະນາສີຂຽວ ແລະ ຍືນຍົງຂອງອົງການຮ່ວມມືຊຽງໄຮ້ ວ່າ ປະເທດຈີນໃຊ້ການພັດທະນາສີຂຽວເປັນເຄື່ອງມືການທູດ ເພື່ອປ່ຽນແນວຄິດນິເວດພາຍໃນຂອງຕົນໃຫ້ກາຍເປັນມາດຕະຖານຂອງອົງການຮ່ວມມືຊຽງໄຮ້. ຂໍ້ຄວາມຂອງປະທານ ສີຈິ້ນຜິງ ໄດ້ເນັ້ນໃຫ້ດຳເນີນງານສາມຂັ້ນຕອນ ຄື ການປັບທິດທາງນະໂຍບາຍ, ການແລກປ່ຽນບົດຮຽນ ແລະ ການຮ່ວມມືໂຄງການ. ການດຳເນີນງານຕິດຕາມສຳລັບບັນດາປະເທດສະມາຊິກອົງການຮ່ວມມືຊຽງໄຮ້ ລວມມີການປັບປຸງນະໂຍບາຍສິ່ງແວດລ້ອມຂອງຕົນໃຫ້ສອດຄ່ອງກັບວາລະສີຂຽວຂອງຈີນ, ການສ້າງຕັ້ງກົນໄກການແລກປ່ຽນບົດຮຽນຢ່າງເປັນປົກກະຕິ ແລະ ການລິເລີ່ມໂຄງການຮ່ວມມືດ້ານການພັດທະນາສີຂຽວຂ້າມຊາດ. ທ່ານນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕາງໜ້າລັດຖະບານລາວ ຂຶ້ນກ່າວໃນກອງປະຊຸມວ່າ ສປປ ລາວ ໃຫ້ຄວາມສຳຄັນຕໍ່ວຽກງານການພັດທະນາສີຂຽວ ແລະ ຍືນຍົງ ໂດຍເຫັນໄດ້ໃນບັນດານະໂຍບາຍ ແລະ ແຜນຍຸດທະສາດຂອງລັດຖະບານ ເຊັ່ນ ຍຸດທະສາດການຂະຫຍາຍຕົວສີຂຽວ, ຍຸດທະສາດການຄຸ້ມຄອງທີ່ດິນ ແລະ ການປັບປຸງກົນໄກການຄຸ້ມຄອງສິ່ງແວດລ້ອມ ແລະ ບັນດາລະບຽບການ. ພ້ອມນັ້ນ, ທ່ານນາງ ບົວລະພັນ ໄດ້ເນັ້ນວ່າ ຍຸດທະສາດການເຕີບໂຕສີຂຽວຂອງ ສປປ ລາວ ມີເປົ້າໝາຍຈະບັນລຸປ່ອຍອາຍກັສສີຂຽວເປັນສູນໃນປີ 2050 ໂດຍການສົມດຸນການປ່ອຍອາຍແກັສ ແລະ ການກຳຈັດ. ເພື່ອບັນລຸເປົ້າໝາຍໃນໄລຍະຍາວນີ້, ປະເທດລາວໄດ້ພັດທະນາຍຸດທະສາດການພັດທະນາກາກບອນຕ່ຳ ເພື່ອຊີ້ນຳການພັດທະນາປະເທດໃນໄລຍະກາງເຖິງປີ 2030 ແລະ ໄລຍະຍາວເຖິງປີ 2050 ແລະ ມີການສະໜັບສະໜູນການປ່ຽນແປງໄປສູ່ເສດຖະກິດກາກບອນຕ່ຳ. ລັດຖະບານລາວໄດ້ສຳເລັດຮ່າງບົດແຜນງານແຫ່ງຊາດຄັ້ງທີ 2 ກ່ຽວກັບການແກ້ໄຂການປ່ຽນແປງດິນຟ້າອາກາດ ແລະ ສຳເລັດແຜນການດຳເນີນງານທີ່ກ່ຽວຂ້ອງ. ພ້ອມກັນນັ້ນໄດ້ພັດທະນາຄຳສັ່ງກ່ຽວກັບສິນເຊື່ອກາກບອນ ແລະ ກະກຽມແຜນການປັບຕົວແຫ່ງຊາດສຳລັບການປ່ຽນແປງດິນຟ້າອາກາດ. ກອງປະຊຸມເວທີປາໄສການພັດທະນາສີຂຽວ ແລະ ຍືນຍົງ ໄດ້ປະກາດຂໍ້ລິເລີ່ມນິງໂປ ສຳລັບການຮ່ວມມືການພັດທະນາແບບຍືນຍົງຂອງອົງການຮ່ວມມືຊຽງໄຮ້ ເພື່ອສົ່ງເສີມຄວາມເຫັນດີເຫັນພ້ອມທີ່ກວ້າງຂວາງກວ່າເກົ່າ. ໃນໄລຍະ 3 ວັນທີ່ຂະນະທີ່ການຢ້ຽມຢາມຊົມສະຖານທີ່ຕ່າງໆ ຈະເຮັດໃຫ້ຜູ້ເຂົ້າຮ່ວມໄດ້ເຫັນຜົນສຳເລັດຂອງແຂວງເຈີຈຽງ ໃນການພັດທະນາ ແລະ ຄວາມທັນສະໄໝທາງດ້ານນິເວດວິທະຍາຢ່າງໃກ້ຊິດ. ແຂວງເຈີຈຽງເປັນໜຶ່ງໃນແຂວງທີ່ອຸດົມສົມບູນທີ່ສຸດຂອງປະເທດຈີນ, ໂດຍມີການປະສົມປະສານການພັດທະນາທີ່ທັນສະໄໝຢ່າງວ່ອງໄວ ແລະ ຮັກສາຮາກຖານປະຫວັດສາດ ແລະ ວັດທະນະທຳອັນເລິກເຊິ່ງ, ໂດຍໄດ້ຮັບການຍອມຮັບວ່າເປັນສູນແຈກຢາຍສິນຄ້າຂະໜາດນ້ອຍທີ່ໃຫຍ່ທີ່ສຸດໃນໂລກ ແລະ ເປັນສູນລວມການພັດທະນາເຕັກໂນໂລຊີອຸດສາຫະກຳດິຈິຕອນ, ນະວັດຕະກຳປັນຍາປະດິດ ແລະ ຮັກສາສິ່ງແວດລ້ອມ. ສຸພັກສອນ ສິລາເພັດ ລາຍງານຈາກນະຄອນນິງໂປ, ແຂວງເຈີຈຽງ, ປະເທດຈີນ.